ຕົວນີ້ເປັນດ່ານທາງເບື້ອງຂາເຂົ້າ. ສະບາຍດີ ສະບາຍດີ ມື້ນີ້ຈະພາໄປເບິ່ງສາມຫຼ່ຽມທອງຄຳເນາະ ຊຶ່ງເປັນຊາຍແດນລະຫວ່າງປະເທດລາວ ແລະ ປະເທດມຽນມາ ແລະກະປະເທດໄທເນາະ ຊຶ່ງວ່າເປັນເສດຖະກິດ Economic Zone ຊຶ່ງວ່າເປັນດ່ານສາກົນ ສາມາດໄປມາຫາສູ່ກັນໄດ້ສາມປະເທດເພື່ອນບ້ານຂອງພວກເຮົານີ້ເອງເນາະ. ມື້ນີ້ເປັນຊ່ວງປີໃໝ່ ບັນຍາກາດງຽບເຫງົາ ແລະກະດ່ານເພິ່ນໄດ້ປິດ ບໍ່ມີການເຂົ້າອອກ ປິດ ບໍ່ມີການເຂົ້າອອກເນາະ. ມື້ນີ້ເປັນປິດເປັນພັກໃນຊ່ວງປີໃໝ່ ກະບັນຍາກາດງຽບເຫງົາພໍສົມຄວນ ແຕ່ວ່າກະດີທີ່ວ່າບໍ່ມີຄົນຫຼາຍ ກະໄດ້ມີໂອກາດໄດ້ໄປຍ່າງເລາະຍ່າງຊົມຫຼາຍໆບ່ອນຫຼາຍໆທີ່ເນາະ. ນີ້ເປັນດ່ານທາງເຂົ້າ ຊຶ່ງວ່າຈະເປັນທາງເຂົ້າຈາກຝັ່ງປະເທດໄທ. ແມ່ນ ຕົວນີ້ເປັນດ່ານອັນ ໜ້າດ່ານ ຕົວນີ້ປະຕູທາງເຂົ້າ ຂ້າມມາແຕ່ໄທ. ໂອ້ ຕົວນັ້ນ ຂີ່ເຮືອຂ້າມ ຕົວນີ້ຈະບໍ່ມີຂົວມິດຕະພາບ. ນີ້ມັງກອນຢູ່ນີ້ ເຂົາຮ້ອງວ່າດ່ານມັງກອນ. ນີ້ແມ່ນ້ຳຂອງ ອັນນັ້ນ ຕົວນັ້ນເປັນຝັ່ງໄທ ຝັ່ງມຽນມາບໍ່? ຕົວນີ້ຝັ່ງໄທເນາະ ຕົວທາງໜ້ານີ້ເຮົາເຫັນຝັ່ງໄທເນາະ. ໂອ້ ຕົວນີ້ເປັນດ່ານຝັ່ງລາວ ຝັ່ງລາວ ສາມຫຼ່ຽມທອງຄຳ ຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຕົວນີ້ຊຽງລາຍ ຊຽງແສນ. ມຽນມາແມ່ນດ່ານຕົວເທິງພຸ້ນ. ດ່ານນີ້ຍັງບໍ່ມີຂົວມິດຕະພາບເນາະ ກໍຈະຂີ່ເຮືອຂ້າມເລີຍ ຂີ່ເຮືອຂ້າມສາມປະເທດເລີຍ. ນີ້ຈະມີເຮືອບັນທຸກສິນຄ້າ ເຮືອຫຼາຍແນວເນາະ ເຮືອໂດຍສານ ເຮືອບັນທຸກສິນຄ້າ ເຮືອຫາປູຫາປາ. ຂາເຂົ້າມື້ນີ້ເຂົາພັກປີໃໝ່ ກໍເລີຍວ່າບໍ່ມີແຂກບໍ່ມີຄົນ. ໂອ້ ນີ້ເປັນດ່ານຝັ່ງລາວ ກໍຈະມີເຮືອມາຍຸມາຍະ ເຮືອບັນທຸກສິນຄ້າ ເຮືອເຂົາເຈົ້ານອນຢູ່ຕິນີ້ ແມ່ນບໍ່? ຕົວນັ້ນທາງອອກ ຕົວນີ້ທາງເຂົ້າຕິ. ມັນເປັນຕົວເກົ່າຕົວໃໝ່ນະ. ໂອ້ ຕົວນັ້ນຕົວໃໝ່ແມ່ນບໍ່? ແມ່ນ. ຍັງບໍ່ໄດ້ເປີດເທື່ອ. ເປີດແລ້ວຕິບໍ່ເນາະ? ເປີດເປັນທາງການ. ເປີດແລ້ວແມ່ນບໍ່? ໃຊ່ແລ້ວ. ໂອ້ ແຕ່ວ່າເຂົາກໍຂ້າມຢູ່ເດ້ນີ້ ແຕ່ວ່າບໍ່ມີຄົນມື້ນີ້ນະ ເຂົາຄາຫຼິ້ນປີໃໝ່ໝົດ. ແມ່ນ້ຳຂອງ ຈຸດສາມຫຼ່ຽມທອງຄຳ ຖືວ່າເປັນຈຸດທີ່ເສດຖະກິດພິເສດ ທີ່ວ່າຟົດຟື້ນທີ່ສຸດໃນຊາຍແດນນີ້ແຫຼະນີ້ ເຂດນີ້. ນ້ຳບໍ່ຖ້ວມບໍ່ແຖວນີ້ໂຕ? ນ້ຳບໍ່ຖ້ວມຫວາ? ໂຕນີ້ດ່ານໃໝ່ ຄັນວ່ານ້ຳຂຶ້ນມານີ້ຢ້ານຖ້ວມແຖວນີ້ແຫຼະນີ້ ຫຼືວ່າບໍ່ຖ້ວມແລ້ວບໍ່ນີ້? ຄັນປ່ອຍເຂື່ອນມານີ້ຫຍຸ້ງແລ້ວແຖວນີ້. ບ່າວຊູເປີໄດຣເວີຂອງຂ້າພະເຈົ້າມື້ນີ້ນີ້ ເດີນທາງມາໄກ ມາຈາກໄຊຍະບູລີພຸ້ນເນາະ ໄຊຍະບູລີ ມາຂຸດຄຳຢູ່ບໍ່ແກ້ວພີ້ ມັງກອນ ນັ້ນແຫຼະ ມັງກອນມາຕອບແຊັດຕອບຫຍັງນະ. ໂອ້ ໄດ້ເຮືອມາແລ້ວເດ້ນີ້. ອັນນີ້ເຮືອຕຳຫຼວດຫວາ? ເຮືອໂດຍສານຕິ? ໂຕະ ໂຕະ ລົດມາເດີ. ໂອ້ຍ ລະວັງລົດເດີລູກ. ດ່ານມັງກອນ ມີແຕ່ມັງກອນ ມີມັງກອນຄຳກັບມັງກອນຟ້າສອງໂຕນະ. ຖືວ່າມີການປັບປຸງງາມຂຶ້ນກວ່າເກົ່າເນາະ. ຝັ່ງພະມ້າ ໄທ ລາວ ສາມຊາດ ລຸ່ມແມ່ນ້ຳຂອງ. ເອົາ ອັນນັ້ນແມ່ນທຸງໄທເດີ. ແມ່ນ ແລ່ນປົກກະຕິນະ. ໄທລາວ ໄທລາວຕອນນະ ປະມານນີ້ເດ້. ແລ່ນຂ້າມປະເທດໄດ້ຢູ່ນະ. ເປັນຕຶກດ່ານທາງອອກ Immigration International Immigration ສາມາດຂ້າມ ຄົນຕ່າງປະເທດກໍສາມາດຂ້າມດ່ານໄດ້. ມີແຕ່ລົດຫຼູລາຄາແພງໝົດເລີຍແຖວນີ້. ອ້າວ ຕົ້ນໄມ້ນີ້ງາມເນາະ. ເຮັດເຮືອນຕົ້ນໄມ້ໃຊ້ໄດ້ເດ້ນີ້ເນາະ. ມັນບໍ່ແຂງແຮງປານໃດແມ່ນບໍ່? ບໍ່ຢາກຜິດເຮົາ. ສາມຫຼ່ຽມທອງຄຳ ເບື້ອງນັ້ນເປັນໄທກັບມຽນມາ ເບື້ອງນີ້ເປັນຝັ່ງລາວ. ຕອນນີ້ເຮົາຢູ່ຝັ່ງລາວຢູ່ ທີ່ວ່າຝັ່ງລາວກໍເປັນຝັ່ງໜຶ່ງທີ່ວ່າເປັນເຂດເສດຖະກິດ. ໂຊກດີທີ່ວ່າທາງນັກທຸລະກິດຫຼາຍຄົນຫຼາຍທ່ານໄດ້ມາພັດທະນາຈຸດນີ້ ກໍເຮັດໃຫ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນແຖວນີ້ເນາະ. ອັນນີ້ເປັນອີກມຸມໜຶ່ງທີ່ດີ. ຕົວນີ້ເປັນດ່ານທາງເບື້ອງຂາເຂົ້າ ຂາເຂົ້າປະເທດລາວ ເມືອງຕົ້ນເຜິ້ງ ດ່ານເບື້ອງຂາອອກປະເທດລາວ. ດຽວເຮົາຊິໄປເບິ່ງວ່າຂາອອກເປັນຈັ່ງໃດ ຍັງບໍ່ເຄີຍມາຈັກເທື່ອ. ຊຶ່ງວ່າເປັນດ່ານ ເປັນໃໝ່ ເພິ່ນຫາກໍເປີດນີ້ຕິ. ຈະເຫັນເນາະ.